ຄັບ ທັກທາຍສະບາຍດີຍາມແລງໆເນາະ ຖືວ່າມື້ນີ້ກະເຂົ້າປ່າຄັ້ງແລກເນາະ ຫາຍິງນົກຍິງຫຍັງນະ ວ່າຕອນນີ້ກະກຳລັງເດີນທາງ ເຮົາຊິໄດ້ຫຍັງແດ່ມື້ນີ້ກະບໍ່ຮູ້ເນາະ ຫາເລາະທ່ຽວຕາມທຳມະຊາດເນາະ ຫາກິນຕາມທຳມະຊາດເນາະ ຊິເບິ່ງວ່າເຮົາຊິໝານບໍ່ມື້ນີ້ ຫາຍິງນົກເນາະ ບໍ່ໄດ້ຂຶ້ນພູເນາະ ຍັງບໍ່ມີທີມງານເນາະ ທີມງານຍັງຄາວຽກຄາງານຢູ່ ວ່າຍາມແລງໆເນາະ ປະມານ 5 ໂມງແລງເນາະ ຕອນນີ້ເນາະ ວ່າມື້ນີ້ຂຶ້ນຜູ້ດຽວເນາະ ຫາຍິງນົກຕາມສວນ ເຫັນອີ່ຫຍັງກະຍິງໄປເລີຍເນາະ ນີ້ແຖວສວນກາເຟເນາະ ນີ້ແມ່ນຢູ່ພູ ຂຶ້ນພູແດ່ມື້ນີ້ ແຕ່ວ່າຜູ້ດຽວເນາະ ເຊື່ອສັດກະຊິບໍ່ມີເນາະ ຕອນແລງໆແບບນີ້ເນາະ ເຮົາຊິຫາຍິງນົກເນາະ ດຽວໄປຕິດຕາມກັນເລີຍເນາະ ວ່າເຮົາຊິໝານບໍ່ມື້ນີ້ ເຮົາຊິເດີນທາງໄປຕາມສວນກາເຟເນາະ. ນີ້ຈະເປັນສວນກາເຟ ພວກນ້ອງຊາຍເນາະ ເພິ່ນປູກໄວ້ເນາະ ປະມານ 2 ປີ ງາມ ງາມແຮງເນາະ ຊິຂຶ້ນເທິງເລີຍເນາະ. ເຂົ້າປ່າຜູ້ດຽວ ຢ້ານແດ່ແລ້ວເນາະ. ເຊິ່ງຕອນນີ້ກະກຳລັງພັກຜ່ອນເນາະ ເມື່ອຍ ຂຶ້ນແຕ່ລຸ່ມເນາະ ພໍດີນັ່ງພັກຜ່ອນກ່ອນຈັກ 2-3 ນາທີເນາະ ຫຼັງຈາກນັ້ນກະຊິອອກໄປເດີນທາງເຂົ້າປ່າກັນເລີຍເນາະ ຖືວ່າມື້ນີ້ກະບໍ່ໄດ້ຍິນສຽງນົກສຽງກາຮ້ອງເນາະ ຈັກໄປໃສໝົດເນາະ. ໂອ້ ຢ້ານເຮົາລ່າບໍ່ຈັກ ໄປແຕ່ລະເທື່ອນີ້ຖືວ່າໄດ້ແຕ່ ເຂດນີ້ໄດ້ແຕ່ໜຶ່ງໂຕສອງໂຕເທົ່ານັ້ນແຫຼະ ຍັງບໍ່ໝານເທື່ອເນາະ ຖືວ່າມື້ອື່ນມື້ຮືວ່າຊິຂຶ້ນພູ ຂຶ້ນປ່າເລິກໃຫຍ່ ຊິໄປກັບທີມງານເນາະ ເພາະວ່າໄດ້ລົມກັນແລ້ວເນາະ ເພິ່ນຊິອອກໄປຄືກັນເນາະ ອອກໄປຫາຍິງນີ້ແຫຼະ ຫາກິນນີ້ແຫຼະ ວ່າຊິໄດ້ອີ່ສັງແດ່ ຕ້ອງລໍຕິດຕາມກັນໄປເນາະ. ຖືວ່າຕອນນີ້ກະນັ່ງພັກຜ່ອນກ່ອນເນາະ ນີ້ບໍລິເວນລອບໆ ບໍລິເວນອັນນີ້ສວນກາເຟເນາະ ຍັງບໍ່ໄດ້ໄປໃສເທື່ອ ມັນເມື່ອຍ. ເດ້ ໄດ້ຍິນສຽງນົກຮ້ອງແລ້ວທຸກຄົນ ຈັກນົກອີ່ສັງ ຄືນົກອັນນັ້ນນາ ນົກໂຕສີຂຽວໆຫັ້ນນະ ພາສາເຮົາເອີ້ນວ່ານົກອັນນັ້ນອີ່ສັງລະ ນົກປວດຫັ້ນນະ ພາສາເອີ້ນວ່າປວດເນາະ ພາສາລາວນີ້ບໍ່ຮູ້ຄືກັນເນາະວ່ານົກອີ່ສັງ ຄັນໄດ້ຍິງຈັ່ງໃດຊິຖ່າຍໃຫ້ທຸກຄົນເບິ່ງເນາະ. ເປັນຈັ່ງໃດ ມື້ນີ້ມາໂລ່ງໆເນາະ ບໍ່ມີໃຜມານຳເນາະ ມື້ນີ້ເນາະ ທີມງານເຮົາກະຄາວຽກນີ້ນະ ທີມງານຫາກິນເຮົາຄາວຽກເນາະ ຕ້ອງລໍຕິດຕາມກັນໄປເນາະ ເບິ່ງຊິຖ່າຍບັນຍາກາດໃຫ້ເບິ່ງເນາະ. ໂອ້ຍ ຍັງທັນ ກ້ອງກະຍັງມົວໆເນາະ ໃຊ້ກ້ອງໂທລະສັບຖ່າຍ ຍັງບໍ່ຄັກປານໃດເນາະ. ນີ້ບັນຍາກາດຍາມແລງໆເນາະ ໂອ້ຍ ຊິຖ່າຍໃຫ້ເບິ່ງ ຈະເປັນສວນກາເຟປີໜຶ່ງເນາະ ປີທຳອິດເນາະ ຫາກະໄດ້ປີໜຶ່ງ ປີຢູ່ 2 ເດືອນ 3 ເດືອນນີ້ແຫຼະ. ກ້ອງອາດຊິມົວໆເນາະ ກວ້າງເຕີບເນາະ. ນເຂົາກໍປູກກາເຟຄືກັນເນາະ ທາງນີ້ ແຕ່ວ່າເຂົາປູກ ຫາກໍປູກປີນີ້ ອາຍຸກຳລັງໄດ້ຢູ່ 2-3 ເດືອນນີ້ແຫຼະ ເຂົາປູກປີນີ້ເນາະ. ເບິ່ງບັນຍາກາດເນາະ ເດີນທາງຕໍ່ກັນເລີຍ. ໃນລະຫວ່າງເຮົາເດີນທາງ ເຮົາຕ້ອງເບິ່ງ ຫາເລາະເບິ່ງໝາກແຕງກ່ອນເນາະ ເພື່ອຊິເກັບມາກິນ. ແຕ່ວ່າຄືຊິບໍ່ມີເນາະແຖວນີ້ ເພາະວ່າເຂົາສີດຢາເບິດ. ຍັງເຫຼືອເພື່ອໄປເບິ່ງສວນຜັກ. ເມື່ອຍ. ຈັກອີ່ຫຍັງມັນຮ້ອງ. ໄປເບິ່ງກັນເລີຍເນາະ. ໃນລະຫວ່າງການເດີນທາງ ເຮົາໄດ້ເຫັນໝາກແຕງໜ່ວຍໜຶ່ງ ນີ້ທຸກຄົນ ເປັນຕາກິນຢູ່ບໍ່ເນາະ? ແຕ່ວ່າເຮົາເອົາເກັບເອົາມາກິນຢູ່ບ້ານເລີຍເນາະ ໂຕນີ້ ໄດ້ຢູ່ໜ່ວຍໜຶ່ງ. ເບິ່ງນີ້ກໍມີຄືກັນເນາະ ແຕ່ວ່າເຂົາຊິຈົ່ງໄວ້ໃຫ້ອັນນັ້ນ ແນວພັນເນາະ. ນີ້ ທຸກຄົນ ແຕ່ວ່າເຮົາໄດ້ສີດຢາຂ້າຫຍ້າໄປແລ້ວເນາະ. ອັນນີ້ມັນບໍ່ໄດ້ລັກເດ້ ສວນເຈົ້າຂອງເອງເນາະ. ນີ້ ໂອ້ ກາເຟ ກາເຟກາງເນາະ. ໂອ້ ຫຍ້າຮົກໆ ອີ່ຫຼີເນາະ. ໃນລະຫວ່າງທາງ ເຮົາໄດ້ເກັບໝາກແຕງກິນກ່ອນເນາະ ເພາະວ່າເຮົາຢ້ານຫິວແດ່ ໄປຜູ້ດຽວແດ່ກໍໄດ້ ເຮົາຕ້ອງເອົາຕົວລອດໄດ້ເນາະ. ຄັນຫິວເຮົາກໍກິນເນາະ ຄັນບໍ່ຫິວເຮົາກໍເອົາເມືອບ້ານເນາະ. ໂອ້ຍ ທຸກຄົນເອີຍ ກຳລັງເດີນທາງໄປ ທາງກໍ ທາງນີ້ອາດຈະສະດວກແດ່ຈັກໜ້ອຍ ບັດເຂົ້າປ່າມັນຊິບໍ່ສະດວກເນາະ ມັນຍາກຫຼາຍ ໄປຜູ້ດຽວອີກ. ທຸກຄົນ ເຮົາຊິ ທີ່ວ່າເຮົາຊິຕັ້ງກັບຢູ່ບ່ອນນີ້ເນາະ. ເຫັນນົກແລ້ວທຸກຄົນ. ເຫັນນົກແລ້ວທຸກຄົນ. ທາງນັ້ນນົກ. ເຮົາຊິນັ່ງຖ້າບ່ອນນີ້ເນາະ ຕັ້ງຫ້າງໄວ້ບ່ອນນີ້. ປົກກະຕິນົກເຂົາຈະມາກິນໝາກອັນນີ້ເນາະ ຈັກໝາກອີ່ສັງ. ເຮົາຊິຖ້າບ່ອນໝາກອັນນີ້ເນາະ. ປົກກະຕິແຕ່ລະມື້ມັນຈະມາກິນໝາກອັນນີ້ເນາະ. ກຽມໄວ້ທຸກຄົນ. ຄົນ ຖືວ່າເຫັນນົກແລ້ວໂຕໜຶ່ງ ແຕ່ວ່າອັນນັ້ນ ມັນເຫັນເຮົາກ່ອນເນາະ ບິນໜີເລີຍ. ເຮົາຊິຖ້າຢູ່ນີ້ເນາະ ເຮົາຊິນັ່ງຖ້າຢູ່ນີ້. ເອົາ ຖືວ່າຕອນນີ້ເຮົາກະນັ່ງຖ້າເປັນຊົ່ວໂມງກວ່າໆແລ້ວ ແຕ່ວ່າຍັງບໍ່ເຫັນສັດອີ່ຫຍັງເຂົ້າມາເລີຍເນາະ. ຖືວ່າ ໂອ້ ມື້ນີ້ຄືຊິບໍ່ໝານແລ້ວມື້ນີ້ ຕາມເບິ່ງເນາະ ບໍ່ມີສຽງນົກຮ້ອງສຽງອີ່ຫຍັງເລີຍ. ໄປແຕ່ລະເທື່ອນີ້ຖືວ່າໂອເຄຢູ່ເນາະ ແຕ່ວ່າມື້ນີ້ຈັກແນວໃດ. ຄັນບໍ່ໄດ້ຫຍັງ ເຮົາກໍມີແຕ່ເຮົາຊິຫາເກັບໝາກຕອກໝາກໄມ້ນີ້ແຫຼະ ມາກິນຢູ່ບ້ານເນາະ. ທຸກຄົນເອີຍ ໄປຜູ້ດຽວເດ້ນີ້. ຖືວ່າເຮົານັ່ງເປັນຊົ່ວໂມງໜຶ່ງ ນົກຍັງບໍ່ມາກິນໝາກອັນນີ້ເນາະ. ນັ່ງຖ້າຢູ່ໝາກອັນນັ້ນ ຈັກໝາກອີ່ສັງແຫຼະເຂົາເອີ້ນ ໝາກກະເມັດນ້ອຍໆ ສ່ຳນີ້ເນາະ ສ່ຳນິ້ວກ້ອຍນີ້ ແຕ່ວ່າສີດຳໆແດ່. ແຕ່ວ່າມື້ນີ້ບໍ່ເຫັນມາກິນຈັກໂຕເລີຍເນາະ. ມີແຕ່ວ່າເຮົາຊິເດີນທາງໄປບ່ອນໃໝ່ອີກເນາະ ເຮົາຊິເບິ່ງວ່າມີໝາກໄມ້ອີ່ຫຍັງບໍ່ ຊິຫາຈອບເບິ່ງກະຫຼອກກະລິນອີ່ຫຍັງຫັ້ນນະ. ໂອເຄ ໄປບ່ອນໃໝ່ກັນເລີຍເນາະ. ແຕ່ວ່າເຮົາຊິເດີນທາງໄປບ່ອນໃໝ່ເນາະ. ນັ່ງຖ້າບ່ອນນີ້ເປັນຊົ່ວໂມງແລ້ວ ຍັງບໍ່ເຫັນນົກເຂົາມາກິນໝາກເນາະ ກໍເລີຍໄປລ່າບ່ອນໃໝ່ເນາະ. ທຸກຄົນກໍບໍ່ໄດ້ຍິນສຽງອີ່ຫຍັງເລີຍເນາະ ສຽງນົກສຽງກາຫຍັງກໍບໍ່ໄດ້ຮ້ອງຫຍັງ. ຕາຍ ຕາຍ ທຸກຄົນ. ປາດ ມັນຮ້ອງແລ້ວໂຕໜຶ່ງພີ່ນ້ອງ ມັນຮ້ອງຢູ່ເຂດຫັ້ນ. ເຮົາຊິຂຶ້ນໄປເນາະ. ເດ້ນົກທຸກຄົນ ເດ້ນົກ. ເບິ່ງ ເຮົາຊິຍິງເດີ. ອັນນັ້ນເຮົາບໍ່ມີຂາຕັ້ງກ້ອງ ກໍເລີຍບໍ່ໄດ້ອັນນັ້ນ. ຈັບໄວ້ເບິ່ງ. ໂອ້ ທຸກຄົນ ບິນໜີນະ. ທຸກຄົນ ຊິລັດຍິງໄປນະ. ທຸກຄົນ ນົກມັນສະຫຼາດເນາະ. ໄປເບິ່ງກັນຕໍ່ເລີຍ. ເດ້ ສຽງນົກພີ່ນ້ອງ ເຮົາຊິຈອບຍິງເນາະ. ວ້າ ທຸກຄົນ ຊິໄປຕໍ່ເລີຍ. ໂອ້ ໄດ້ຍິງຊ້ຳ. ທຸກຄົນ ເຊິ່ງຕອນນີ້ກໍກຳລັງຊິອອກເມືອແລ້ວເນາະ ຖືວ່າເຮົາຍ່າງໄປໄກເຕີບ ແຕ່ວ່າບໍ່ໄດ້ຫຍັງເນາະ ບໍ່ມີນົກອີ່ຫຍັງ ບໍ່ມີ. ປ້າ ທຸກຄົນ ຖືວ່າມື້ນີ້ບໍ່ໄດ້ເນາະ ມື້ໜ້າຊິໄປແກ້ໂຕໃໝ່ເນາະທຸກຄົນເນາະ. ຖືວ່າມື້ນີ້ບໍ່ໝານເນາະ ບໍ່ໄດ້ຫຍັງເລີຍເນາະ ມີແຕ່ວ່າຊິເມືອເກັບອັນນັ້ນ ເມືອເກັບໝາກຕອກໝາກແຕງ ໝາກໄມ້ໝາກຕອກອີ່ຫຍັງຫັ້ນນະ ມາເກັບເມືອບ້ານເນາະ ເກັບເອົາເມືອບ້ານເນາະ ມາກິນຕອນນັ້ນເນາະ. ຖືວ່າບໍ່ໄດ້ຫຍັງເລີຍມື້ນີ້ ມີແຕ່ວ່າເກັບຜັກອີ່ຂໍອີ່ຄູນະ ແຖວນີ້ເຂົາປູກໄວ້ ຂອງພີ່ນ້ອງເຮົາປູກໄວ້ເນາະ. ຖືວ່າເຮົາກະເມືອເກັບໂຕນັ້ນແຫຼະ ເມືອຕອນຄົນຢູ່ບ້ານເນາະ. ຖືວ່າໄປມື້ນີ້ ເຂົ້າປ່າຄົນດຽວມື້ນີ້ບໍ່ໄດ້ຫຍັງເລີຍ. ແຕ່ວ່າເຮົາກໍບໍ່ທໍ້ເນາະ ມື້ໜ້າເຮົາຊິໄປໃໝ່ອີກ. ບາງທີມື້ນີ້ອາດຊິເປັນມື້ທີ່ນົກເຂົາເຈົ້າພັກຜ່ອນບໍ່ ຫຼືວ່າແນວໃດ ຫຼືວ່າບໍ່ເຫັນພໍໂຕເລີຍເນາະ ເຫັນສອງສາມໂຕ ແຕ່ວ່າມີແຕ່ນົກນ້ອຍໆເນາະ. ມີແຕ່ວ່າພວກນົກແຕະຫຍັງຫັ້ນນະ. ທຸກຄົນເອີຍ ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເນາະ ແຕ່ວ່າຊິຈົບພຽງເທົ່ານີ້ເນາະ. ແຕ່ວ່າຄລິບໜ້າຕໍ່ໄປ ຕ້ອງຂອບໃຈທີ່ເຂົ້າມາເບິ່ງມາຊົມ ມາກົດຕິດຕາມເນາະ. ຜູ້ໃດຍັງບໍ່ທັນກົດຕິດຕາມກໍກົດຕິດຕາມແດ່. ເຈີກັນຄລິບໜ້າເດີທຸກຄົນເດີ ບາຍບາຍ.